ຕິດຜູ້ສາວ ໄດ້ຍິນເຂົາເວົ້າຫັ້ນ ກໍວ່າເສຍງົວໂຕໜຶ່ງເຈົ້າຫາ ເບິ່ງດູ ເພາະວ່າມີນ້ອງຈິມມີຢູ່ກັບລາວແລ້ວ ແລ້ວຍັງໄປຫຼິ້ນສາວ ດຽວໄວ້ຄວາມແຂງແຮງຂອງລາວ ຄວາມນັ້ນ ຍັງໄປຫຼິ້ນຕິດສາວເສີຍຫາ ບໍ່ເຫັນເລີຍ ມັນທຳມະດາເດ້ນີ້ນະ ບໍ່ ເດ້ ເບິ່ງເມຍລາວຄືໄຂ່ກອກ ຄືລາວໄປຫຼິ້ນອັນແນວສວຍ ເມຍກໍງາມ ບັດຈະຕິດຜູ້ສາວໄປຫາແມ່ໝ້າຍວ່າຕະນາ ເມຍເຂົາເຈົ້າ ເມຍເຂົາເຈົ້າອີກ ເປັນຈັ່ງໃດຈະໄປຫຼິ້ນເມຍເຂົາເຈົ້າບັດນີ້? ໂຍ ໂອ້ ໂຕ ເຂົາເວົ້າຫຍອກເຈົ້າບໍ່? ກໍຍັງບໍ່ໄດ້ຫຍອກແລ້ວ ຢ້ານເຂົາວ່າເຈົ້າເຖົ້າກໍຈະເອົາເດັກນ້ອຍໄປເບິ່ງວ່າປານນີ້ຫາ ບໍ່ ເຮັດຈັ່ງໃດຈະໄປເຮັດຜິດເຂົາ ຄົນຢາກໄດ້ເງິນ ຄົນຫາເງິນ ອໍ ມາອີມາເພື່ອຢູ່ຫ້ວຍສວນກໍມາ ຫ້ວຍ ມັນກໍ ຕອນນັ້ນມັນກໍຄືເວົ້າແລ້ວເນາະ ຄົນມັນແຂງແຮງເນາະ ຄົນແຂງແຮງ ເພາະຜູ້ຍິງມາໃກ້ມາເພື່ອຢູ່ເນາະ ແຂງແຮງເລີຍນະ ເຈົ້າຊູ້ກໍແບບໜຶ່ງເດ້ ແບບວ່າແບບເຈົ້າຊູ້ນຳເນາະ ຄົນເວົ້າເປັນເວົ້າຄື ແລ້ວຜູ້ຍິງມັນຕິດບໍ່? ກໍບໍ່ໄດ້ເວົ້າປານໃດດອກ ບໍ່ໄດ້ເວົ້າປານໃດ ຫາກຜູ້ຍິງຫັ້ນແບບໄປສະແຫວງຫາບໍ່? ຢູ່ນຳຄວາມເວົ້າລາວ ໂອ້ ນີ້ ຈະໄດ້ເງິນແດ່ຫັ້ນນະ. ສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ພາຍຄືເກົ່າຄືເດີມພີ່ນ້ອງ ເພາະວ່າຕູ້ພາຍເຂົາມີເລື່ອງຊິເວົ້າ ເລື່ອງແບບວ່າອະດີດເກົ່າໆທີ່ຜ່ານໄປແລ້ວ ແຕ່ວ່າຢາກພູດເລື່ອງອີກວ່າ ເພິ່ນວ່າເພິ່ນຄຽດ ຄຽດແຮງ ນອນບໍ່ຫຼັບ ບາງມື້ກໍນອນບໍ່ຫຼັບ ຫຼືວ່າຊິມາລະບາຍເວົ້າສູ່ FC ທຸກຄົນຟັງວ່າມັນດີຫຼືບໍ່ດີ ເຮົາກໍຕ້ອງຮັບເບິ່ງຮັບຊົມນຳກັນວ່າລາວຊິຄຸຍເລື່ອງຫຍັງແດ່ ວ່າ ໂອ້ຍ ເສຍເງິນເມຍກໍບໍ່ໄດ້ ເມຍກໍຖິ້ມ ເສຍເງິນໄປ 92,000 ເປັນເງິນບາດນະ 92,000 ບໍ່ແມ່ນເງິນກີບນະພີ່ນ້ອງ ໂອ້ຍ ຫຼາຍລ້ານພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າຕູ້ພາຍເຂົາຊິຄຸຍຈັ່ງໃດ ເຮົາກໍຕ້ອງໄປເບິ່ງໄປຊົມນຳກັນ ໄປເລີຍ. ສະບາຍດີພໍ່ໃຫຍ່ ສະບາຍດີ. ຕອນນີ້ກໍມາພໍ້ພໍ່ໃຫຍ່ ແລ້ວຊິຖາມໜ້ອຍໜຶ່ງເນາະພໍ່ໃຫຍ່ເດີ. ເປັນຈັ່ງໃດແຕ່ກີ້ ຄືວ່ານີ້ຂ່າວວ່າໄດ້ເມຍນ້ອຍ ວ່າອາຍຸເທົ່າໃດເມຍຫະ? ຕອນນັ້ນກໍວ່າ 15 ປີເນາະ ອາຍຸ 15 ປີ. ປ້າ ເຮົາກໍເບິ່ງຢູ່ເດ້ ຕອນນັ້ນຢູທູບ ເຫັນພໍ່ໃຫຍ່ໄດ້ເມຍເດັກນ້ອຍວ່ານັ້ນນະ ເບິ່ງຢູ່ ເຮົາເບິ່ງ ຕິດຕາມ ເຂົາເບິ່ງຕອນນັ້ນ ແຕ່ເຮົາຍັງບໍ່ໄດ້ຫຼິ້ນຢູທູບເດ້ຕອນນັ້ນ. ແມ່ນແລ້ວ ມາເຫັນກໍເຫັນວ່າພໍ່ໃຫຍ່ ປ້າ ພໍ່ໃຫຍ່ອາຍຸພໍ່ໃຫຍ່ເທົ່າໃດລະອາຍຸຫະ? ຕອນນັ້ນນະກໍ ອາຍຸ 67 ປີ 67 ປີ ໄດ້ເມຍ 15 ປີ. ປ້າ ຫ່າງກັນຈັກປີເຮີ້ຍ? 16 ປີ ເມຍ 15 ປີ 67 ປີ. ໂອ້ ໂຕ 16 15 ເນາະ ເມຍ 15 ປີ ເດັກນ້ອຍຄົນກໍພໍດີງາມເນາະ ງາມເດ້ເມຍລາວ ຄົນອວບໆຂາວໆເນາະ ຄົນບໍ່ປາກບໍ່ຕີ ເມຍຫະ ພໍ່ລາວພຸ້ນໄດ໋ ຄົນພໍ່ລາວຄົນນັ້ນ ປາກຊ່ອງແດນດາວບໍ່ໄດ້. ໂອ້ ຫຼາຍຄົນກໍຄອມເມັນມາອິດສາພໍ່ໃຫຍ່ ເຮັດຈັ່ງໃດຈຶ່ງໄດ້ເມຍເດັກນ້ອຍເນາະ. ແຕ່ວ່າສຳລັບລູກເດີຕູ້ເດີ ສຳລັບເຮົາເນາະ ແບບວ່າ ໂອ້ ວ່າອິດສາເດ້ ອິດສາຕູ້ຢູ່ ແຕ່ວ່າບໍ່ແມ່ນອິດສາແນວອື່ນເດ້ ອິດສາແຕ່ໄດ້ເມຍເດັກນ້ອຍ. ອິດສາແນວນີ້ຫັ້ນນະຕູ້ ບໍ່ແມ່ນວ່າຊິຄິດແນວ ເຂົາວ່າຄົນໄດ້ເມຍເດັກນ້ອຍນີ້ກໍດູ ຍັງມືນຕາບໍ່ໄດ້. ແມ່ນ ແຕ່ວ່າເສຍໃຈແນ່ນອນ ນອນນີ້ກໍບໍ່ຫຼັບເນາະ. ຈັ່ງວ່າ ໂອ້ຍ ຈັ່ງວ່າບຸນຂ້ອຍກໍຢ່າ ຕະກີ້ກໍວ່າຊິລົ້ມຊິຕາຍນຳກັນເນາະ. ແມ່ນ ກໍເກີດປຸບປັບ ຄົນເຮົານີ້ເສຍໃຈ ຈະເພາະວ່າອັນນີ້ບໍ່ ຫາກບໍ່ເຖິງວ່າຊິຄືວ່າເລັກໆນ້ອຍໆ ຄັນເດັກນ້ອຍນີ້ບາງທີຜູກຄໍຕາຍ. ແມ່ນ ເຂົາບາງທີກໍໄປຂ້າຖິ້ມ ເນາະຕູ້ເນາະ ບາງທີກໍໄປຂ້າຖິ້ມໄດ້. ໂອ້ ແມ່ນບໍ່? ໄວລຸ້ນເຂົານີ້ນະ. ໄອ້ຕູ້ພາຍນີ້ກໍລາງມື້ນີ້ກໍນ້ຳຕາໄຫຼລິດໆໄດ້. ຄິດບໍ່? ຄິດ ເສຍໃຈ ບໍ່ຄິດມັນກໍຄິດແຫຼະເນາະ ນອນໄປມັນກໍຄິດເນາະ. ມັນເບິດແລ້ວເດ້ບາດນີ້. ແມ່ນ ບາດນີ້ຂອງຊື້ລ້ານໜຶ່ງກໍໄດ້ຂາຍກີບໜຶ່ງ. ອ້າວ ມັນຈະບໍ່ເສຍບໍ່? ໂດຍ ແຜ່ນໂຊລາເຊວນີ້ຊື້ 12,500 ໄດ້ຂາຍ 4,500 ໂຊລາເຊວເນາະ ຄົບສູດ. ໂດຍ ແຕ່ວ່າມັນບໍ່ນະ ບາດນີ້ຊ່າງນີ້ກໍຖິ້ມເບິດຈັ່ງຊີ້. ໂດຍ ເລື່ອງຊ່າງທັງຫຍັງ ຊ່າງນີ້ກໍ 6,000 ກໍປະຢູ່ຫັ້ນແຫຼະ ຍັງບໍ່ໄດ້ຖອດເອົາດອກ. ປະຢູ່ຫັ້ນ ກໍວ່າເພິ່ນຢາກໃຊ້ກໍໃຊ້ ເຮົາກໍບໍ່ໄດ້ວ່າເນາະ. ໂດຍ ວ່າຫັ້ນນະ ອັນນີ້ເວົ້າຈະເຖິງເຈົ້າໂຄດລຸງຕາກໍຢ່າ ແມ່ເຖົ້າ ໂດຍ ຄືຊິຢ່າເວົ້າແລ້ວນີ້. ໂດຍ ໃຫ້ໄປເກັບເອົາເບິດຄູ່ກ້ອນ. ດິນຈີ່ນະ ມັນກໍເກັບບໍ່ໄດ້ແຫຼະ ຂອງເສດຂອງເຫຼືອເນາະ. ໂດຍ ຄຳໄມ້ນີ້ເອົາມາເບິດ. ໂດຍ ຮ້າຍກໍ ເວົ້າຕອນນັ້ນກໍຍັງຮ້າຍແລ້ວ ນີ້ກໍຂໍໂທດຂໍອະໄພນຳເຈົ້າໂຄດເນາະ. ຄັນເຈົ້າວ່າຄວັກແລ້ວແລ້ວ ຫຼືວ່າແນວໃດ ແມ່ເຖົ້ານະ ຄືຊິແລ້ວແລ້ວ. ແຕ່ກີ້ນີ້ສັ່ງນະ ຊູຕູ້ແຜດຕູ້ຫຍັງ ໃຫ້ລາວມາແກ່ເອົາເບິດດິນນີ້ ກ້ອນໜຶ່ງກໍບໍ່ໃຫ້ຍັງ. ອັນແມ່ເຖົ້ານະບໍ່ຕູ້? ແມ່ເຖົ້ານະ. ໂດຍ ແຕ່ໃຜກໍມັນເປັນໄປບໍ່ໄດ້. ເຮົາວ່າແຕ່ມື້ໄປມ້າງກໍເວົ້າກັນຢູ່ກັບແມ່ເຖົ້າຫັ້ນໃດ໋. ໂດຍ ເພິ່ນກໍເອີ້ນມາເດີ ອັນຕາພາຍມາກິນເຂົ້າກ້ອຍກຸ້ງ ແມ່ໃຫຍ່ເຮົາແລ້ວແລ້ວ. ແຕ່ແນວນີ້ນະ ບາດນີ້ພໍ່ເຖົ້າ ພໍ່ເຖົ້າ ໂດຍ ໃໝ່ໄດ້ ກໍຍັງເອີ້ນພໍ່ເຖົ້າກໍໄດ້ຈ້ະດອກ. ພໍ່ເຖົ້າ ເອີ້ນຄືເກົ່າຫັ້ນແລ້ວ. ເອີ້ນຄືເກົ່າ. ລູກເຂົາຖິ້ມ ແຕ່ພໍ່ເຖົ້າເຮົາບໍ່ໄດ້ຖິ້ມເດ້. ພໍ່ເຖົ້າກໍນີ້ແຫຼະ ພໍ່ເຖົ້າແຫຼບ້ານໜອງກະລ່ອງນີ້ແຫຼະ. ໂດຍ ຜົວໃໝ່ເພື່ອນ ແຕ່ເວົ້ານຳຈານວານນີ້ເດ້. ໂດຍ ຫາກບໍ່ຫານເວົ້ານຳຜູ້ຂາຍ. ໂດຍ ໃຫ້ມາເກັບເອົາເບິດແຕ່ລະກ້ອນ ແຕ່ດິນ. ຄ່າກໍຂຶ້ນ 3-4 ລ້ານແລ້ວເນາະ. ໂດຍ ຜິດຈັກຖືກຈະຜິດໂຄດ ທີ່ວ່າຈະຜິດຫຍັງກໍຢ່າ ເຈົ້າມາໄລ່ເບິ່ງນຳອັນ ໂດຍ ໃຜກັບມັນບໍ່ຄື. ແມ່ນ ຄຳໄມ້ນະ ໃຜຊິບໍ່ຈະໄດ້ມາເນາະ. ແມ່ນ ນີ້ທີ່ດິນຫັກເຄິ່ງນີ້ ເຈົ້າຢາກໄດ້ໄປເຮັດທາງນ້ຳ ຫຼືວ່າຈະໄດ້ໄປຕໍ່ສ້ວມຄານີ້ ມັນກໍຫຼາຍໆຢູ່. ໂດຍ ແມັດເຖິງ 800 ກ້ອນເນາະ ພົບກິນໂລດ. ໂດຍ ວ້າຍ ຜູ້ຂ້າກໍຂຶ້ນແຮງໄດ໋ ເຂົາວ່າໃຫ້ມາເກັບຄູ່ກ້ອນນີ້ ສົ່ງມາເບິດຄ່າດອງ ກໍເວົ້າຊີ້ໂລດແຫຼະເນາະ. ຄ່າດອງໄລ່ລວມເບິດ 92,000 ສົ່ງມາເບິດ. ຊິໄປຈ້າງລົດ ຄັນຊິໄປກວາດ ເອົາ ຈະບໍ່ຍັງພໍດີນີ້. ຈັ່ງວ່າ ຊຸມື້ນີ້ ອັນນີ້ຄວາມແລ້ວແຫຼະ ຄຳວ່າແລ້ວກໍແລ້ວ ແລ້ວແລ້ວ ຄືຊິແລ້ວ. ໂດຍ ອັກສອນເພິ່ນ ເພິ່ນເວົ້າເນາະ ໂອ້ຍ ຄຳວ່າ ໂດຍ ຜົວເມຍກໍປາກກັນໄປແລ້ວ ຄຳແມ່ນກໍພໍແລ້ວຊ່ຳນີ້ເນາະ. ໂດຍ ແລ້ວກໍມ້າງໄປແລ້ວ. ແມ່ນ ເຈົ້າວ່າຊິຄູນເຮືອນຫາກກໍທຸບຈະຫັ້ນແລ້ວ ມັນກໍແຮງຄັກແລ້ວວະ ບລັອກເປັນອັນ 800 ກ້ອນເນາະ. ຈັ່ງວ່າ ຄືຫຼາຍ FC ກໍເວົ້າກໍແມ່ນ ບໍ່ຄິດມັນກໍຄິດເດ້ຄົນເນາະ. ໂດຍ ມັນເສຍຫາຍຫຼາຍໂພດ. ເຈົ້າລະຕັ້ງໃຈລົງທຶນເຮັດນຳກັນເນາະ. ສ້າງສານຳກັນ ແບບຈະໄປບໍ່ ບາດດຽວໂລດ. ຈັ່ງວ່າ ໂອ້ ເຈົ້າພໍ່ວ່າຄົນເຮົານີ້ ຜູ້ເດັກນ້ອຍເຂົາອົດບໍ່ໄດ້. ໂດຍ ມີທາງອອກ ແຕ່ວ່າໃຈຍັງບໍ່ອັນນັ້ນເນາະລຸງເນາະ. ຫາກບໍ່ໄດ້ຄິດບໍ່ໄດ້ຫຍັງເນາະ. ແຕ່ດີໆກັບເມຍນະ ວ່າເມຍກໍຢ່າດອກເນາະ. ເອົາເມຍໄດ້ ອ້າວ ເຮົາວ່າ ແຕ່ບໍ່ໄດ້ຜິດບໍ່ໄດ້ຂ້ອງຖຽງກັນເນາະ. ໂດຍ ແນວນີ້ນະ ອັນ ເຂົາກໍວ່າ ເຂົາເຈົ້າວ່າລົງພະຍາຜິດແລ້ວ ບໍ່ໃຫ້ຜິດນະເລວ. ໂດຍ ສົ່ງທຶນສົ່ງຮອນເຮົາກໍຢ່າ ບັດນີ້ລົງຜິດແລ້ວເນາະ. ໂດຍ ເຂົາເຈົ້າ ອັນນີ້ຫາເລົ່າອັນແມ່ເຖົ້າເວົ້າ ກໍຊິໂພດໂພດເນາະ. ເອົາບໍ່ໄດ້ໃຫ້ເພິ່ນດອກ ແຕ່ຄືຊິ ຄັນແລ້ວກໍຄືຊິຈົບ ແຕ່ວ່າສະໝອຍເນາະ. ໂດຍ ແຕ່ເກົ່ານີ້ ຈັກໜ້ອຍຜູ້ນັ້ນມາບອກ ຜູ້ນີ້ມາບອກ ອັນຕະແກງເອົາບອກ ບໍ່ໃຫ້ໄປຍັງພໍເສດ ຈັບບໍ່ມືກໍໄດ້ວ່າ ມັນກໍມີປັນຍາແຫຼະເນາະ. ໂດຍ ໂດຍ ທີນີ້ນີ້ກໍໜັກ ຈັ່ງວ່າໜັກຢູ່ ຈັ່ງວ່າມາເປັນບາດນີ້ ມາຄິດໃສ່ທາງລູກທາງເມຍກໍຢາກໄດ້ຢູ່. ແມ່ນ ແລ້ວລະ ຕູ້ພາຍກໍຍັງມືນຕາບໍ່ໄດ້ແລ້ວ. ໂດຍ ມືນຕາບໍ່ໄດ້ ຈັ່ງວ່າຕົກລົງນີ້ ຂ້າພະເຈົ້າໝັ້ນໄປຫາປະມານ ບາງທີກໍບໍ່ແລ້ວສົງການໄດ້ ຕູ້ຊິລົງໄປນີ້ແຫຼະ. ໄປທາງໃດຕູ້? ພຸ້ນແຫຼະ ອັດຕະປືພຸ້ນແຫຼະ. ລົງໄປເຮັດຫຍັງ? ໄປເຫິງບໍ່ຕູ້? ກະຊິບໍ່ເຫິງ ໄປເກັບໝາກຈອງບາດນີ້. ຢາກໄດ້ອີກຈັກ 10 ລ້ານ ພໍໄດ້ມາຍໍເຮືອນຂຶ້ນ. ເຮືອນມ້າງມາແລ້ວເນາະ. ໂດຍ ຢາກໃຫ້ມັນຂຶ້ນຫັ້ນແຫຼະ ກໍມຸງໄວ້. ຕອນນີ້ເຮືອນຍັງບໍ່ແລ້ວເນາະຕູ້ເນາະ? ຮະ? ຍັງບໍ່ແລ້ວເຮືອນດຽວນີ້ເນາະ? ຍັງຂາດອີ່ຫຍັງມັນຕູ້? ກະຊິຂາດຫຼາຍອັນຢູ່ແລ້ວຂອງມ້າງເນາະ. ໂດຍ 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 ແຕ່ອັນທີ່ຂາດກໍບໍ່ຫຼາຍດອກ ມີແຕ່ວ່າແຕ່ກີ້ຄັນຊິຍ້ອນນີ້ກໍໄດ້. ແຕ່ວ່າອັນຕູ້ພາຍນີ້ບໍ່ເຮັດໄດ້ ເດືອນ 5 ນີ້ບໍ່ເຮັດ. ເອົາເດືອນ 6 ພຸ້ນຫວາ? ມັນບໍ່ໄດ້ບໍ່ຕູ້? ຄົນເຮົານະ ກະເວົ້າມັນກໍບໍ່ໄດ້ແລ້ວ ປີມະໂລງເນາະ. ສັງກາດສັງຂານລ່ວງມາ ເດືອນ 6 ມັນຈະເປັນປີໃໝ່ໄດ໋. ໂດຍ ນີ້ຍັງເດືອນ ຍັງປີມະໂລງຢູ່ ເພາະວ່າປີມະໂລງນີ້ມັນຍາກ. ໃຜຢາກຍໍກໍຍໍ ອັນກັບຜູ້ບໍ່ໄລ່ແຫຼະກໍຢ່າເນາະ. ໂດຍ ໂດຍ ມະໂລງມະເສັງ ຄຳມານີ້ມັນຫາກອົດບໍ່ໄດ້ ຄົນຄູ່ມື້ນີ້ ທຳມະດາບໍ່ໄດ້ສີ່ໝາກແຮງດີອົດໄດ້ ມັນຫາກອົດບໍ່ໄດ້. ແຕ່ວ່າເດືອນ 6 ຈະຊິຍໍຂຶ້ນຫັ້ນນະ. ໂດຍ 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 ຄັນຍໍຂຶ້ນແລ້ວແຫຼະກໍເບົາ ລາງເທື່ອວ່າເປັນໄປໄດ້ກໍໄປໃສກໍໄປແຫຼະເນາະ. ພໍ່ຕູ້ ຮະ? ວ່າຊິຂຶ້ນໄປນັ້ນ ຊິເຮັດອີ່ຫຍັງນະຕູ້ ຢູ່ທີ່ວ່າບ່ອນໄປເຮັດວຽກນັ້ນ? ຊິໄປເກັບໝາກຈອງນະ. ໂອ້ ພໍ່ຕູ້ເພິ່ນຍັງແຂງແຮງເດ້ພີ່ນ້ອງ. ຄືບໍ່ເອົາເມຍກ່ອນ ຈຶ່ງໄປ ຊວນເມຍໄປໂລດ. ໂອ້ຍ ເມຍໄປ ບໍ່ມີຂ້ອຍພີ່ນ້ອງ ສອງຄົນແລ້ວໄປໃຫ້ເກັບ. ເມຍນຳບໍ່ໄດ້ ກັບເພິ່ນ ກັບເພິ່ນຕົກລົງເອົາກໍໄດ້ ເຈົ້າເນາະ. ໂດຍ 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 ແລ້ວນະ ຍໍເຮືອນໃຫ້ແມ່ວິດ ຊື້ທີ່ດິນໃຫ້ລູກໃຫ້ຫຼານຫັ້ນນະ. ໂດຍ ເນາະ. ຈັ່ງວ່າແນວນີ້ ອັນນີ້ໂອ້ ຊິງກໍຫາກໄວ້ດີຢູ່ ເພິ່ນໄມ້ກໍແຊ່ນ້ຳມາກິນແລ້ວ. ໂດຍ ໄວ້ດີຢູ່ ເຮົາຢາກຍໍກັບແມ່ວິດເນາະ. ໂດຍ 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 ລາງເທື່ອວ່າ ໂອ້ ເທື່ອມາກໍພໍໄດ້ຢູ່ໄດ້ນອນຫັ້ນນະ. ໂດຍ ໂດຍ ໂຍ ບລັອກພັນໜຶ່ງ ຊື້ຈັກເດືອນເທົ່າໃດ ແກ່ມາແລ້ວກໍບໍ່ຮັບຕັດແຕ່ ຫາກໍເຮັດເບິດ 800. ໂດຍ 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 ແຕ່ວ່າໂລຊິງນະກະ ໃຊ້ແຕ່ອ້າຍຝາກມາໃຫ້ ກະສາຫຼັກມາ ຜົວມາຫວ່າງໃດນີ້ ບາດນີ້ເວົ້າເລົ່າເມຍເກົ່ານະ ເມຍເກົ່າເສຍໄດ້ 3 ປີ ລູກສາວກໍເສຍອີກນະ. ໂອ້ຍ ໃນເຮືອນນະ ແຕ່ນີ້ກໍໄດ້ນອນລະລອງລະແລ່ນຢູ່ ຈັ່ງວ່າຕະກີ້ຕູ້ພາຍກໍເປັນຄົນຮັ່ງຄົນມີໄດ໋. ໂດຍ ເມຍຕາຍໄປກໍຍັງງົວ 50-60 ໂຕ. ແລ້ວເປັນແນວໃດບັດຕອນນີ້ ຄືບໍ່ມີຫຍັງ? ມັນເສຍ ລູກສາວໂຊອີກບາດນີ້ ເສຍນຳໃຜ? ລູກສາວໂຊອີກ. ອໍ ລູກສາວໂຊນີ້ກໍໜັກໜ່ວງເບິດ ຍັງງົວສີ່ຫ້າໂຕ ຍັງຈະໄດ້ລ້ຽງ ໂຕນີ້ກໍເອົາໄປ ຄວາຍສາມໂຕເອົາໄປອັນຖິ້ມຢູ່ຫັ້ນ. ກັບງົວສອງໂຕ. ໂດຍ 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 ແຕ່ວ່າມັນເບິດ ເອົາໃຫ້ເພິ່ນຜູ້ວ່າເສຍນຳບໍ່ຕູ້? ບໍ່ແລ້ວ ເວົ້າໄປສ້າງຢູ່ກັບຜູ້ຮ້າງກັນແຫຼະເນາະ. ໂດຍ ໂດຍ ວ່າກັນເສຍ ແຕ່ວ່າມັນກະບໍ່ຈັກຊິເວົ້າແຫຼະ ແຕ່ວ່າໃຜເວົ້າແນວໃດກໍໄດ້ ຄັນເລື່ອງວຽກເລື່ອງງານນີ້ບໍ່ໃຫ້ໃຜຕິ ເລື່ອງຕູ້ນະ. ໂດຍ ໂດຍ ແຕ່ກໍຍອມຮັບຢູ່ເດ້ພີ່ນ້ອງ. ປະຕູລາວຍັງແຂງແຮງອີ່ຫຼີ. ບໍ່ໄດ້ຢ້ານເລື່ອງ ນີ້ ຂຶ້ນໄປເຮັດວຽກເຮັດຫຍັງຢູ່ໃສກໍຕູ້? ຮະ? ຂຶ້ນໄປເຮັດວຽກຢູ່ໃສກໍ? ອັດຕະປື. ອັດຕະປືພຸ້ນນະ. ໂອ້ ພີ່ນ້ອງເອີຍ ລາວຍັງໄປເຮັດ ກາຍຮອດອັດຕະປື ແມ່ນແລ້ວ. ເດືອນເທົ່າໃດເຂົາໃຫ້ຫັ້ນ? ບໍ່ໄດ້ເກັບເອງນະ. ເກັບເປັນຂາຍບໍ່? ເກັບ ໄປເກັບນຳໝູ່ຮັກແພງກັນນັ້ນແຫຼະ. ຂາຍແບບໃດ ເປັນໂລ ໂລເທົ່າໃດ ໝາກຈອງນະ? ເຂົາມາຂາຍຢູ່ສະຫວັນນະ ໂລໜຶ່ງ 600,000. ໂອ້ ນີ້ຕະຫຼາດສະຫວັນອີກ ໂລໜຶ່ງ 600,000. ໝາກຈອງເຂົາປູກບໍ່? ໝາກຈອງ ບໍ່ແລ້ວ ເກີດເອງ ທຳມະຊາດໄດ໋. ທຳມະຊາດ. ໄດ້ບໍ່ໄປເກັບຫາ? ໄດ້ມື້ໜຶ່ງຈັກໂລ? ມັນແບບດຽວກັບໝາກຫວດໝາກນີ້ບໍ່ຕູ້? ບໍ່ ທຳມະຊາດຂອງມັນນະບໍ່? ແບບບໍ່ຕ້ອງມີໃຜປູກບໍ່? ໃຜຊິປູກ? ມັນເກີດໃນພູເຂົາບໍ່? ພູເຂົາ ນຳໄຮ່ນຳສວນກໍເກີດທຳມະດາ ແຕ່ພູເຂົາ ພູຕົວນັ້ນມັນຕໍ່ອັດຕະປື ອັນຕໍ່ຂະເໝນພຸ້ນ. ນະຄະ ເອົາ ຄັນໄລ່ແລ້ວກໍປະເພດແບບໝາກຢາງເນາະ ແລ້ວແຕ່ໃຜຢາກເກັບໄດ້. ແບບ ນັ້ນແຫຼະວະ ແນວນັ້ນແຫຼະ ຄັນບັກນີ້ບໍ່ໄດ້ໄດ໋ ຄັນເພິ່ນທັນແຫຼະ. ເທົ່າໃດລະອາຍຸຫະ? ຕອນນັ້ນນະກະ ອາຍຸ 67 ປີ. 67 ປີ ໄດ້ເມຍ 15 ປີ. ປໍ ຫ່າງກັນຈັກປີເຮີ້ຍ? 16 ປີ ເມຍ 15 ປີ. 60 ຫ່າງໄປ 67 ປີ. ໂອ້ ໂຕ 16 ບໍ່ 15 ເນາະ. ເມຍ 15 ປີ ເດັກນ້ອຍຄົນກໍພໍດີງາມເນາະ ງາມໄດ໋ເມຍລາວ ຄົນອວບໆຂາວໆເນາະ ຄົນບໍ່ປາກບໍ່ຕີ ເມຍຫະ. ພໍ່ລາວພຸ້ນໄດ໋ ຄົນພໍ່ລາວຄົນນັ້ນ ປາກຊ່ອງແດນດາວບໍ່ໄດ້. ໂອ້ ຫຼາຍຄົນກໍຄອມເມັນມາອິດສາພໍ່ໃຫຍ່ ເຮັດຈັ່ງໃດຈຶ່ງໄດ້ເມຍເດັກນ້ອຍເນາະ. ແຕ່ວ່າສຳລັບລູກເດີຕູ້ເດີ ສຳລັບເຮົາເນາະ ແບບວ່າ ໂອ້ ວ່າອິດສາເດ້ ອິດສາຕູ້ຢູ່ ແຕ່ວ່າບໍ່ແມ່ນອິດສາແນວອື່ນເດ້ ອິດສາແຕ່ໄດ້ເມຍເດັກນ້ອຍ. ອິດສາແນວນີ້ຫັ້ນນະຕູ້ ບໍ່ແມ່ນວ່າຊິຄິດແນວ ເຂົາວ່າຄົນໄດ້ເມຍເດັກນ້ອຍນີ້ກໍດວງດີເຕີບໃດ໋ ວ່າໄປຢູ່ໃນຊາຍແດນວ່າ ມີແນວບໍ່ຕູ້ ວ່າຈັກວັນເຮົາຕ້ອງໄດ້ຢູ່ບ້ານ ວ່າຊິໄປຫາຕູ້ຢູ່ ວ່າຊັ້ນນະ. ກໍບໍ່ມີ ຢູ່ກຸງເທບພຸ້ນເດ້ເຈົ້າເນາະ. ແມ່ນ ເຫັນຄລິບເຂົາລົງວ່າ ປ້າ ເຂົາລົງຄລິບດັງຂະໜາດໃດ ແຕ່ຕູ້ຕອນນັ້ນນະເນາະ. ເວົ້າແລ້ວ ເຂົາເບິ່ງເຂົາຖ່າຍ ເຂົາພວກເບົາຕຽງທອງມາຖ່າຍເປັນແສນ ເຂົາເບິ່ງເນາະ. ຄຳພູບໍ່ມີວັດທະນະທຳນະ ເວົ້າແນວນັ້ນແນວນີ້. ໂດຍ ໂດຍ ກັບພວກຟັງທຳມະທຳໂມບໍ່ໄດ້. ໂດຍ ເຂົາວ່າມັນມີຊາຍແດນແຕ່ຄາວກີ້ເນາະ ຊາຍແດນເນາະ ໜ້າຈະເປັນຊາຍແດນເນາະ. ແລ້ວພໍ່ໃຫຍ່ເຮັດຫຍັງຈະໄດ້ກັບເຂົາ ເຮັດງານ ເຂົາວ່າເຮັດງານສວນອ້ອຍບໍ່ເຈົ້າຫະ? ປີໜ້າກໍແນວນັ້ນລະ ເຮັດສວນອ້ອຍບໍ່? ເຜົາອ້ອຍ ບໍ່ ບໍ່ຮັ່ງບໍ່ມີໄປຫຍັງເນາະ. ແລ້ວເຮັດແນວໃດຈະໄດ້ຈີບເພິ່ນ ວ່າຈະໄດ້ເອົາເພິ່ນນະ? ບໍ່ໄດ້ຈີບຂໍ້ຄວາມນະ. ເຮັດແນວໃດໄປພໍ້ກັນຢູ່ໃສບັດນະ? ເອົ້າ ຂອງອັນ ນາເຂົາເຈົ້າກໍຢູ່ໃນສວນອ້ອຍ. ນາຢູ່ໃນສວນອ້ອຍ ເຫັນກັນຄູ່ມື້. ເຫັນ ກໍຕ່ອຍກັນຊຸມື້ແມ່ນບໍ່? ບໍ່ ບໍ່ໄດ້ເວົ້າຈັກເທື່ອ. ບໍ່ໄດ້ເວົ້າ ບໍ່ໄດ້ຖາມ ບໍ່ໄດ້ຈັກຈັ່ງນະ. ໂດຍ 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 ອ່ະ ເວົ້າ. ກໍບໍ່ໄດ້ລ່ວງຫຼາຍໆເນາະ. ໂດຍ. ໃນມື້ນັ້ນ ໂອ້ຍ ຕົວເອງວ່າ ຕອນນັ້ນພາວ່າຊິເອົາລູກສົມດີນີ້ເດ້. ສົມດີໃສ? ສົມດີ ອັນລູກຕາກະສີນີ້. ບ້ານໃດສົມດີຫະ? ກໍບ້ານນັ້ນ ໂຮງຮຽນດຽວກັນນັ້ນ. ອໍ ວ່າຊິເອົາລູກເທົ່ານັ້ນ. ຫ້າງລູກໜຶ່ງ. ອໍ ແຕ່ເປັນຈັ່ງໃດ? ແລະບາດນີ້ມື້ນັ້ນໂຕລະບໍ່ໄດ້ລົງໄປເນາະ. ໂດຍ. ໂຕລະໂທລົງໄປ. ໂດຍ. ໂທໄປໃສ່ແມ່ເຖົ້າ ແມ່ເຖົ້າວ່າ ໂອ້ຍ ປູ່ ເຈົ້າບໍ່ຈັກບໍ່ ອີແມງຊິຕົ້ມເຈົ້າ ເພິ່ນວ່າ ຊີ້ນະ. ໂດຍ. ຕົ້ມແລ້ວກໍຕົ້ມແລ້ວກໍ ເນາະ. ຕື່ນມາແລ້ວກໍໄປແລ້ວ ໄປອັນເຜົາອ້ອຍເນາະ. ໂດຍ. ແລ້ວກໍໄປເວົ້າໃສ່ແມ່ໃຫຍ່ນີ້ແຫຼະ ໂອ້ຍ ຕົວເອງວ່າ ເຂົາເວົ້າກໍ ເພິ່ນກໍຊິບໍ່ຮ້າຍລະວ່າເນາະ. ໂດຍ. ຂອງອັນແມ່ເຖົ້ານີ້ກໍຫຼານໄດ໋. ໂດຍ. ແຕ່ຂ້ອຍເອົາຍາຍແບນຄົນນັ້ນເປັນຫຼານເນາະ ເຂົາເອີ້ນວ່າເຂີຍ. ໂດຍ ໂດຍ. ໂອ້ຍ ກູນີ້ບໍ່ໄດ້ເມຍເທື່ອດອກ ຕົວເອງວ່າ. ໂອ້ ເພິ່ນລະມີແຕ່ຕົວະ. ເຈົ້າເວົ້າໃສ່ເຂົາຫະ? ເວົ້າໃສ່ແມ່ເຖົ້າ. ອ້າວ. ແລ້ວເພິ່ນວ່າແນວໃດນະ? ແມ່ເຖົ້າວ່າ ອ້າວ ຜູ້ສົນໃຈເຈົ້າມີເທົ່ານັ້ນລະ. ອ້າວ. ໃຜ? ເຖົ້າລູກຊີ້ລູກສາວ ໂວ້ຍ ເຫັນໃຫ້ກໍບໍ່ເອົາດອກ ອີນີ້ ເປັນໂອ້ຊິລະເນາະ. ເປັນຈັ່ງໃດ ມັນຍັງນ້ອຍບໍ່? ຍັງນ້ອຍບໍ່ ຫຼືວ່າຈັ່ງໃດ? ເປັນຈັ່ງໃດບ່າວ? ໃຜຊິຮູ້ວ່າມັນຊິເອົາໄດ້ເນາະ. ເດັກນ້ອຍວ່າຕິ? ທັງເດັກນ້ອຍທັງເຫຼັ້ນນີ້ແຫຼະເນາະ. ເຮົາກໍຄິດວ່າເພິ່ນຊິ ເຂົາຊິບໍ່ມັກເຮົາເນາະ. ເຮົາກໍເວົ້າຫຼິ້ນ ເຮົາກໍເວົ້າ ຫຼິ້ນ ເວົ້າຫຼິ້ນ ເວົ້າຫຍອກ. ກໍເວົ້າຫຍອກ. ແລ້ວເຮັດຈັ່ງໃດບັດນັ້ນ? ຖາມບໍ່ບັດນັ້ນ? ບໍ່ໄດ້ຖາມ ແລ້ວກໍເຊີຍໄປເຊີຍມາ. ເຮັດຈັ່ງໃດກັນບັດນັ້ນ? ຈັ່ງວ່າແລ້ວ ຈັ່ງວ່າບາດ ແລ້ວກໍເຊີຍໄປເຊີຍມາ ທາງນັ້ນກໍ ຈໍ້ເຂົ້າ ຈໍ້ເຂົ້າແລ້ວວ່າ ທາງແມ່ຜູ້ສາວພຸ້ນບໍ່ ຈີ້ຫາໃຫ້ເອົາຫາ ແລ້ວຈັ່ງໃດ? ເອີ ຊິແມ່ນຊັ້ນລະວະ. ອໍ ໃນມື້ນັ້ນໂລດ. ອັນນີ້ກໍຂໍໂທດຂໍອະໄພນຳນ້ອງ ຫຍັງ ຊື່ນ້ອງເນາະ ເອີ້ນນ້ອງເນາະ. ເອີ ນ້ອງ ຈິມມີ ນ້ອງຈິມມີເນາະ ຊື່ກໍມ່ວນໆເນາະ. ແມ່ນໆ ຊື່ເພິ່ນກໍມ່ວນໆເນາະ ຈິມມີ. ທາງນີ້ກໍຫາກະເປີດຊ່ອງໃໝ່ເນາະ ຍັງບໍ່ຮູ້ເຮັດວ່າແນວໃດແນວໃດຫັ້ນນະ ກໍເລີຍຢາກຖາມເພິ່ນ ຜິດພາດ ບໍ່ຊື່ເນາະ. ຂໍອະໄພນຳເດີ ນ້ອງຈິມມີ. ຈັກປະຫວັດ ປະຫວັດວ່າອັນນັ້ນເນາະ. ປະຫວັດຄືວ່າພໍ່ໃຫຍ່ນີ້ເປັນຄົນດີຄືຫຍັງ ຄືວ່າເມຍປະຫັ້ນນາ ຢາກຖາມວ່າເປັນຫຍັງ ພໍ່ໃຫຍ່ກໍຄືວ່າຄົນດີຢູ່ ເປັນໄດ້ເມຍຈຶ່ງຖິ້ມຫັ້ນນາ ແລ້ວຖາມວ່າເອົາເມຍກໍຄືເອົາຄັກ ເອົາກໍແຕ່ງ ຕົກແຕ່ງຄັກແນ່ແມ່ນບໍ່? ເອີ ຕົກ ຂໍກັນເນາະ ແຕ່ງຄັກແນ່ແມ່ນບໍ່? ແຕ່ງຫັ້ນແຫຼະ ຫັ້ນ ຂໍແລ້ວແຕ່ງ ເຮົາເຫັນຕອນຈຸມເຈົ້າແຕ່ງກໍຄັກເນາະ. ເອີ ແມ່ນ ຄັກເລີຍ ຄ່າດອງເພິ່ນເທົ່າໃດກໍຕອນນັ້ນນະ? ແສນໜຶ່ງ ຖອກເກົ້າ ໂອ້ຍ ແສນໜຶ່ງ 92,000 ບໍ່ໄດ້. ໂອ້ ຖອກຫະ ເອີ ຄຳຄືມີຄຳອີກ ຄຳບໍ່ມີ ບໍ່ມີຄຳ ມີແຕ່ເງິນແສນບາດເນາະ. ເອົາໄປຖອກເບິດເລີຍບໍ່ຕູ້? ມີແຕ່ ຍັງແປດໜຶ່ງ ຍັງ 8,000 ຍັງ 8,000 92,000. ໂອ້ ໂຕນີ້ແຫຼະມັນຈັ່ງວ່າມັນລອດຕາຍ. ປາໂທ ແຕ່ງຜູ້ສາວສ່ຳນ້ອຍໃຫ້ 82,000 ບໍ່? ເອີ 82,000 ຄ່າດອງ ບໍ່ 92,000 ຖອກ 92,000 92,000 ຍັງ 8,000 ຍັງ 8,000 ຄ້າງໄວ້ຫະ. ອໍ ແສນໜຶ່ງເດ້ເນາະ. ແສນໜຶ່ງ. ອໍ ເປັນຈັ່ງໃດບາດນີ້ ຢູ່ກັນໄດ້ຈັກປີ? 2 ປີກັບ 5 ເດືອນນະ. ບໍ່ໄດ້ລູກເນາະ. ບໍ່ ຂ້ອຍກໍຕ່າງຢູ່ ຂ້ອຍກໍບໍ່ຮູ້ວ່າເຂົາເຈົ້າ ລັກກິນຢາບໍ່? ກິນຕະຫຼອດດອກຢານະ. ສະເພາະມັນບໍ່ມີລູກແລ້ວ ຖ້າໄດ້ລູກກໍຍັງດີແລ້ວເນາະ. ຕາຍ ຫາກພວກ FC ຫຼາຍຄົນວ່າດີໄດ໋. ດີບໍ່? ດີແລ້ວ ໂຕພາເຈົ້າບໍ່ໄດ້ລູກ ເຈົ້າຊິຮອດລູກ. ເອີ ເນາະ ເຈົ້າ ພໍເປັນເມຍນະກໍຢ່າມັນເນາະ. ແມ່ນ ເຈົ້າກໍລືມ ເຈົ້າໄປເອົາເມຍໃໝ່ເຈົ້າກໍລືມ. ໂດຍ ໂດຍ ຄັນມີລູກໄປຊິຄິດຮອດລູກເນາະ. ເອີ ຊິຮອດລູກ. ແມ່ນ ໂອ້ ແຕ່ເຮົາກໍບໍ່ຈັກ ແມ່ນໆ ເຮົາກໍບໍ່ຮູ້ວ່າຊິເປັນແນວນັ້ນ. ໂດຍ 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 ກໍບໍ່ຄິດວ່າມັນຊິເປັນແນວນັ້ນເນາະ. ບໍ່ຄິດວ່າເຂົານະວາງແຜນຢູ່ນະ. ໂດຍ ໂດຍ ໂດຍ. 2 ປີກວ່າຢູ່ ເອົານະ 2 ປີກັບ 5 ເດືອນ. ອໍ ກໍເຮັດ ຄືວ່າເອົາກັນ ຄືວ່າເຈົ້າໄປເຮັດງານຜູ້ດຽວບໍ່? ເພິ່ນບໍ່ໄດ້ໄປເຮັດນຳເຈົ້າບໍ່ ເວລາເຮັດງານ? ໂອ້ຍ ຫາກບໍ່ໄດ້ຕິລາວຊິໄປໃສເນາະ. ລາວຢູ່ໃນເຮືອນເນາະ ເດັກນ້ອຍເນາະ ບໍ່ຕິເນາະ. ທີ່ບໍ່ດີກໍໜຶ້ງເຂົ້າໃຫ້ກິນພຸ້ນແຫຼະເນາະ. ໂດຍ ໂດຍ ແມ່ນ ລາວກໍໜຶ້ງເຂົ້າໜຶ້ງນ້ຳໃຫ້ຫວາ. ບາງຄັ້ງກໍໜຶ້ງ ບາງບໍ່ໜຶ້ງກໍບໍ່ໜຶ້ງແລ້ວ. ບາງເທື່ອເຈົ້າມາແຕ່ວຽກກໍເຮັດໜຶ້ງໃຫ້ເຂົາກໍມີຫວາ? ວ່າມີແຕ່ເຮົາຫຼາຍໆເນາະ. ອໍ ໂຕ ຫາເຂົ້າຫາຫຍັງໄປສູ່ເພິ່ນກິນ. ຍ້ອນໂຕນີ້ແຫຼະ ຍ້ອນໂຕອັນນີ້ແຫຼະ. ລາງເທື່ອເຮົາເມືອແຕ່ສວນແຕ່ຮົ້ວແນ່. ໂດຍ. 9 ໂມງ 10 ໂມງຍັງບໍ່ເຫັນໜ້າ. ຍາມຜິດຫັ້ນຜິດຍາມນອນ. ເອີ. ຄືຜິດກັນຍາມນອນ? ຍາມນອນນັ້ນ ລາວນັ້ນ ລາວວ່ານອນເຮືອນດິນແລ້ວກໍບໍ່ໄດ້ ກໍບໍ່ໄຕ້ໄຟ ຫາກບໍ່ຕີມັນ ກໍແມ່ນຄວາມຢູ່ໃນໜຶ່ງ. ມັນເປັນຈັ່ງໃດ? ມັນມືດ. ມັນມືດ ມັນລະໄຕ້ດອກໄຟຢູ່ຫັ້ນລະນອນບໍ່ຫຼັບ. ນັ້ນເນາະ. ມັນບໍ່ເຄີຍນອນສະຫວ່າງບໍ່? ເອີ ລາວຄົນນອນສະຫວ່າງ ນອນແຈ້ງເນາະ. ເຄີຍນອນເຮືອນ ເຮົາເຄີຍນອນຍາມມືດ. ເບົາໃຫຍ່. ຜິດກັນແລ້ວແມ່ເຖົ້າໄລ່ໜີ. ແມ່ເຖົ້າໄລ່. ເຈົ້າໄປຢູ່ໃສບັດໄລ່ໜີຫະ? ກໍພາກັນມາກັບເມຍຢູ່ພີ້ ຢູ່ເຮືອນລູກສາວຢູ່. ເອີ ມາກັບເມຍເລີຍ. ຢູ່ບ່ອນຢູ່ຊຸມື້. ເອີ ນຶກວ່າເຈົ້າໜີຜູ້ດຽວ ໜີທັງເມຍ. ເມຍບໍ່ໜີ ເຮົາກໍບໍ່ໜີກັນແລ້ວ. ເອີ ເຮົາບໍ່ເຂົ້າໃຈ. ຍ້າຍໄປຢູ່ໃສ ອັນວ່າຢູ່ ຍ້າຍໄປຢູ່ໃສ? ເຮືອນທາງ ເຮືອນລູກສາວ ລູກສາວຫັ້ນ ຜູ້ອັນຢູ່ເມືອງໄທພຸ້ນ ເຮືອນມັນບໍ່ໄດ້ມີຄົນຢູ່ດອກ. ບໍ່ໄດ້ຢູ່ນຳແມ່ເຖົ້ານີ້ ໄປຢູ່ບ່ອນອື່ນບໍ່ ຊຸມເຈົ້າຫະ? ອ້າວ ຕອນນີ້ມາຢູ່ພີ້ແລ້ວແມ່ເຖົ້າ. ເຫັນແລ້ວ ຢູ່ພີ້ແລ້ວຢູ່. ໂອ້ ແລ້ວຢູ່ກັນສອງຄົນບັດນີ້? ມາຢູ່ສອງຄົນ ກັບນ້ອງຈິມมี่ຫະ? ເອີ ຢູ່ກັນຈັກເດືອນນະ ຢູ່ກັນສອງຄົນນະ? ຢູ່ກັນ 3 ເດືອນນັ້ນແຫຼະ. 3 ເດືອນບໍ່ ຈະໄດ້ຈາກກັນ ຈະເລີກກັນນະ? ຈາກກັນບັດນີ້. ອ້າວ ເປັນຈັ່ງໃດຈະເລີກກັນບັດນີ້ ຢູ່ກັນສອງຄົນ ຄືວ່າສະບາຍແລ້ວຢູ່ກັນສອງຄົນ? ກໍໂຕນີ້ນະຊິເວົ້າບໍ່ໄດ້ເນາະ. ໂດຍ ໂດຍ. ແນວບໍ່ຈົບບໍ່ງາມນີ້ແຫຼະ. ໂດຍ. ກໍເລີຍອັນ ທີ່ວ່າຄັກແທ້ນ້ອງຫຍັງກໍບໍ່ເວົ້າ. ກໍໄປເວົ້າອີຈິມຢາກເວົ້າ. ບໍ່ໃຊ່ເວົ້າ ພະເຈົ້າບໍ່ເວົ້າ. ກໍເລີຍເວົ້າກັນ ເວົ້າກັນແລ້ວເຮັດໄດ້. ໂດຍ. ເອີ ຄັນເມຍບໍ່ເອົາແລ້ວກໍ ເຮົານີ້ບໍ່ປະເມຍເຮົາວ່າ. ເຮົາວ່າເມຍບໍ່ເອົາແລ້ວກໍສົ່ງທີ່ສົ່ງຂອງເຮົາຄືນ ເຮົາກໍຢາກ ຢາກເລີກກັນບໍ່? ຢາກເລີກ. ຜິດກັນຈະເລີກກັນເນາະ ເວົ້າງ່າຍໄປ ເວົ້າຊັ້ນຊະເນາະ. ຜິດກັນທຳມະດາ ຜົວເມຍກໍຕ້ອງຜິດກັນແນ່ເນາະ ຈັກໜ້ອຍເນາະ. ຂະໜາດລີ້ນກັບປາກຍັງຄົບກັນເນາະ ເວົ້າງ່າຍໆເນາະ. ມັນບໍ່ແນ່ນອນເລື່ອງ ມັນບໍ່ແນ່ນອນເນາະ. ມັນກໍທຳມະດາ ແຕ່ວ່າບໍ່ແນ່ນອນ ແຕ່ວ່າຈັ່ງວ່າເຊົາເດີ ຖ້າລູກເຈົ້າເອົາເມຍໃໝ່ກໍຈະໄປຖອກຫຼາຍຄ່າດອງນະ. ແມ່ຍິງຜິດແທ້ໆ ກໍວ່າຊິໄດ້ເບິດ ບໍ່ມີດອກຄູ່ມື້ນີ້. ບໍ່ໃຫຍ່ ຜິດກັນແລ້ວເລີກກັນແລ້ວ ເຮັດຈັ່ງໃດຢູ່ນຳກັນສອງກັນ ແລ້ວມັນເມືອເຮືອນ ເມືອເຮືອນແມ່ມັນບັດນີ້. ເມືອເວົ້າຈະພຸ້ນແລ້ວ ເອີ ເມືອເຮືອນແມ່ນະ. ເຈົ້າກໍຢູ່ຜູ້ດຽວແລ້ວບັດນີ້ເນາະ. ຢູ່ຜູ້ດຽວ ອັນຮອດມື້ເວົ້າເພິ່ນກໍເວົ້າແລ້ວເນາະ. ໄປເວົ້າໃຫ້ແນວໃດບັດນີ້ ເລື່ອງເວົ້ານັ້ນ. ເວົ້າເພິ່ນກໍເວົ້າ ຍັງບໍ່ໄດ້ຖ່າຍເນາະ. ເວົ້າກໍວ່າເມຍບໍ່ເອົາ ບໍ່ເອົາເລີຍນະ. ບໍ່ຕູ້ ຮະ? ດຽວນີ້ອັນ ລູກຈະຂໍຖາມ ຢູ່ວຽງ ຢູ່ວຽງ. ເພິ່ນໄປເຮັດຫຍັງຢູ່ພຸ້ນ? ເຮັດການ ເຮັດການເຮັດວຽກເນາະ. ເອີ ເລີກກັນແລ້ວ ເພິ່ນໄປຢູ່ວຽງ ກໍລົງມານີ້ ລົງຢູ່ຫຼັກ 3 ນີ້ ເຮັດການຢູ່ຫຼັກ 3 ນີ້ ກໍລົງຂຶ້ນວຽງອີກ. ໄປເວົ້າຫຼາຍ ບໍ່ໄດ້ນະ. ເລີກກັນແລ້ວກໍເຂົາຄືນຄ່າດອງເດ້ ເຂົາກໍຄືນລາວຢູ່ ຈາກ 92,000 ແມ່ນບໍ່? ເອີ ເຂົາຄືນເທົ່າໃດເຈົ້າພໍ່ໃຫຍ່ນີ້? ຄືນ 16 ຄືນ 16,000 ຊື່ໆ. ພັນ ໂອ້ 16 ຄືນ 16,000 ແລ້ວມັນຍັງແນ່ທີ່ຄືນນະ ທີ່ເລີກກັນນະ? ເທົ່ານັ້ນແຫຼະ ໝົດເທົ່ານັ້ນ. ເບິດເທົ່ານັ້ນ. ແລ້ວເຈົ້າກໍໄປບັດນີ້ ເຈົ້າກໍຢູ່ເມືອ ມາຢູ່ເຮືອນເອງ ມາຢູ່ນຳລູກນຳຫຼານ. ແລ້ວຢູ່ນຳລູກຫຼານເຮັດແນວໃດບັດນັ້ນ? ໃສຄືວ່າເລີກແລ້ວ ຕອນນັ້ນຄືວ່າກັບມາເອົາອີກວ່າ ກັບມາເອົາອີກຮອບສອງ ບໍ່ແມ່ນຕິ? ອັນນັ້ນຮອບ ມັນສອງຮອບ ຮອບໜ້າຕູ້ພາຍມີແກ້ງເນາະ. ນີ້ຂ່າວວ່າເລີກກັນແລ້ວກັບມາເອົາເນາະ ຕອນນີ້ເລີກ ເລີກ ຕອນນັ້ນນະເຮົາມີແກ້ງ. ຂໍອະນຸຍາດ ອັນນີ້ບໍ່ເຄີຍເຫັນຕົວນັ້ນນະ. ເຫັນໃດ ບໍ່ເຫັນຄລິບຕົວນັ້ນ. ໂອ້ຍ ເລີກກັນແລ້ວກັບມາເອົາອີກເນາະ. ເພາະບໍ່ໄດ້ເລີກນະ. ບໍ່ໄດ້ເລີກ ຄືວ່າເລີກກັນ ຜິດກັນຊື່ໆ ແລ້ວໄປກໍຢູ່ຄົນລະບ່ອນກ່ອນ. ເອີ ລະບ້ານແມ່ ໝ່ອງນີ້ເຮົາຈະວ່າສັບສົນວ່າຫຍັງ. ເຮົາມີແກ້ງ. ໂອ້ ສຽງບັ້ງໄຟ ເຮົາຫຼິ້ນສາວ ບັ້ງໄຟເນາະ. ຍັງຫຼິ້ນສາວຢູ່ເລີຍຫະ. ໂດຍ ໂດຍ. ຫຼິ້ນ ປະ ເອີ ໄດ້ຍິນຢູ່ໃດ ຕູ້ກ້ອນນີ້ ຂະໜາດມີນ້ອງຈິມมี่ ຕູ້ມີ ຕູ້ກ້ອນ ຕູ້ມີ ຕູ້ປາຍນີ້ ຕິດຜູ້ສາວ ໄດ້ຍິນເຂົາເວົ້າຫັ້ນ. ເອີ ເຂົາວ່າເຊຍງົວຕົວໜຶ່ງເຈົ້າຫະ. ຮະ ເບິ່ງດູ ເພາະວ່າມີນ້ອງຈິມมี่ຢູ່ກັບລາວແລ້ວ. ເອີ ແລ້ວຍັງໄປຫຼິ້ນສາວ ແຕ່ວ່າຄວາມແຂງແຮງຂອງລາວ ຄວາມນັ້ນແຫຼະ ຍັງໄປຫຼິ້ນຕິດສາວເຊີຍຫະ. ບໍ່ເຫັນເລີຍ. ມັນທຳມະດາເດ້ນີ້ນະ. ບໍ່ ເຫັນບໍ່ ເມຍລາວຄືໄຂ່ປອກ ຄືລາວໄປຫຼິ້ນອັນນີ້ຊົ່ວ ໆ. ເອີ ເມຍກໍງາມ ບັດຈະຕິດຜູ້ສາວໄປຫາແມ່ໝ້າຍວ່າຕະນາ. ເມຍເຂົາເຈົ້າ ເມຍເຂົາເຈົ້າອີກ. ເປັນຈັ່ງໃດຈະໄປຫຼິ້ນເມຍເຂົາເຈົ້າບັດນີ້? ໂຍ ໂອ້ ໂຕ ເຂົາເວົ້າຫຍອກເຈົ້າບໍ່? ກໍຍັງບໍ່ໄດ້ຫຍອກແລ້ວ. ຢ້ານເຂົາວ່າເຈົ້າເຖົ້າກໍຈະເອົາເດັກນ້ອຍໄປເບິ່ງວ່າປານນີ້ຫະ. ບໍ່ ເຮັດຈັ່ງໃດຈະໄປເຮັດຜິດເຂົາ? ຄົນຢາກໄດ້ເງິນ ຄົນຫາເງິນ. ໂອ້ ມາອີກມາເພື່ອຢູ່ຫ້ວຍສວນກໍມາ ຫ້ວຍ ມັນກໍ ຕອນນັ້ນມັນກໍຄືເວົ້າແລ້ວເນາະ. ຄົນມັນແຂງແຮງເນາະ. ຄົນແຂງແຮງ ເພາະຜູ້ຍິງມາໃກ້ ມາເນາະ ແຂງແຮງເລີຍນະ. ເອີ ເຈົ້າຊູ້ກໍແບບໜຶ່ງເດ້ ປຽບໄປວ່າແບບເຈົ້າຊູ້ນຳເນາະ. ຄົນເວົ້າເປັນເວົ້າຄືແລ້ວຜູ້ຍິງມັນຕິດບໍ່? ກໍບໍ່ໄດ້ເວົ້າປານໃດດອກ. ບໍ່ໄດ້ເວົ້າປານໃດ ຫາກຜູ້ຍິງຫັ້ນແບບໄປສະແຫວງຫາບໍ່? ຢູ່ນຳຄວາມເວົ້າລາວ. ໂອ້ ເອີ ນີ້ ຈະໄດ້ເງິນແດ່ຫັ້ນນະ.